ນີ້ກໍຄືນ້ຳຂຶ້ນຫຼາຍແຮງເນາະທຸກຄົນເນາະ. ອັບເດດສະຖານະການທາງບ້ານເຮົາກໍຄືແບບນ້ຳຂຶ້ນຫຼາຍ ແບບຖ້ວມ ທາງອອກກະຖ້ວມ ແລະກະນາອີ່ຫຍັງກະຖ້ວມເບິດເນາະພີ່ໆເນາະ. ກະເລີຍເພິ່ນໜີມື້ນີ້ນະ ເກັບເຄື່ອງໄວ້ຂ້າງຫຼັງນະ ນີ້ ເກັບເຄື່ອງ ໝໍ້ແຫກແຕກກະໂປະເນາະ. ເພິ່ນພາໜີ ກະເລີຍຂໍໜີນຳເພິ່ນມື້ນີ້ນະພີ່ໆ. ນີ້ແຫຼະເນາະ ເພາະວ່າອີ່ຫຍັງຈຶ່ງຟ້າວໜີໄວ ເພາະວ່າຢ້ານເຂື່ອນລື່ນ ເຮົາແບບບໍ່ມີລົດເນາະ. ແມ່ນ ເຮົາບໍ່ມີລົດ ບ້ານ ຢ້ານແບບວ່າຕອນນ້ຳມັນມາແຮງໆຫັ້ນນະ ເຮົາຊິໄປບໍ່ທັນ ເຮົາຊິໄປຢູ່ໃສ ເຮົາບໍ່ມີໝ່ອງຢູ່ ເຮົາແບບບໍ່ມີໝ່ອງໜີພີ່ໆ. ແຕ່ວ່າມື້ນີ້ກໍເລີຍແບບລົດຢູ່ທາງບ້ານເພິ່ນໜີຫຼາຍເນາະ. ແມ່ນ ທາງບ້ານ ລົດຢູ່ທາງບ້ານນ້ອງຂວັນເພິ່ນໜີຫຼາຍ ແລ້ວກໍແບບຫຼາຍຄົນກໍແບບພາກັນໜີ ແຕ່ງເຂົ້າແຕ່ງຂອງໜີ ເຮົາກໍເລີຍຂໍຕິດລົດໄປນຳເພິ່ນເນາະມື້ນີ້ເນາະ. ແມ່ນ ຂໍຕິດລົດນຳເຂົາເຈົ້າ ເພາະວ່າເຮົາກໍຢ້ານເດ້ ຄັນນ້ຳມາແຮງ ເຮົາກໍບໍ່ມີບ່ອນຢູ່ແນ່ ເຮືອນກໍເປັນເຮືອນໄມ້. ນີ້ລະ ເພິ່ນກະບໍ່ຮູ້ວ່າຈັກຊິໜີໄປຮອດໃສໄດ໋ ອັນນີ້ນະ ບໍ່ຮູ້ເພິ່ນຊິພາໄປຢູ່ໃສ ເພິ່ນໄປຢູ່ໃສກໍຈະຂໍໄປຢູ່ນຳເພິ່ນເນາະ ໜີໄປເລື້ອຍໆ. ນີ້ລະ ຊີວິດ ດີແຕ່ມື້ນີ້ຝົນບໍ່ຕົກເນາະ. ແມ່ນ ມື້ນີ້ຝົນບໍ່ຕົກແຮງ ພີ່ໆ ກໍເລີຍແບບວ່າມານັ່ງກະບະລົດໄປນຳເພິ່ນ. ແຕ່ວ່າເຂົ້າທາງໃນກໍເຂົ້າບໍ່ໄດ້ດອກ ຝົນຕົກກໍຊິແຂງ ຄອບຄົວເພິ່ນນຳນີ້ຕິ ເຮົາໄດ້ຢູ່ນອກ. ນີ້ຢູ່ໃສ ໄດ້ອີ່ຫຍັງແດ່ນີ້ມື້ນີ້? ໄດ້ໝໍ້ແຫກແຕກກະໂປະເຕັມ ໄດ້ໝໍ້ ແລ້ວກໍໄດ້ນ້ຳ ແລ້ວກໍໄດ້ອັນຫວດໜຶ້ງເຂົ້າ ແມ່ນ ບໍ່ລືມ ໄດ້ຄົກ ໄດ້ຄົກ ໄດ້ສ່ຳນີ້ ລືມບໍ່ໄດ້ເລີຍ ຫວດໜຶ້ງເຂົ້າ ເທື່ອນັ້ນນະ ເຂົ້າຄົກບໍ່ໄດ້ເກັບ ຢ້ານບໍ່ທັນ ແລ້ວກໍເອົາພວກອັນເຂົ້າສານເນາະໄປນຳ ນີ້ລະ ຢ່າງນ້ອຍບໍ່ມີອີ່ຫຍັງກິນກໍມີເຂົ້າກິນ ກິນເຂົ້າໃບເກືອກໍຍັງພໍມີແຮງ. ເຂົ້ານີ້ເຮົາກໍເອົາໜີບໍ່ໄດ້ ເພາະວ່າຖ້າເອົາໄດ້ ເອົາໜີໄດ້ແຕ່ເຂົ້າສານເນາະ. ແມ່ນ ເຂົ້າກາກກໍຄືເຮົາບໍ່ທັນໄດ້ສີ ເຮົາກໍບໍ່ໄດ້ເອົາໜີຫັ້ນນະ ເພາະວ່າເອົາໜີບໍ່ລອດ ເພາະເພິ່ນກໍແບບ ເຄື່ອງຂອງເພິ່ນກໍມີຈັ່ງຊີ້ແຫຼະ ແລ້ວກໍມີເຄື່ອງຂອງເຮົາແດ່ຈັ່ງຊີ້. ແຕ່ວ່າຖ້າພີ່ໆ FC ຜູ້ໃດໃຈດີກໍມາຮັບນ້ອງຫຼ້າກັບແມ່ຂວັນກັບນ້ຳຕານໄປຢູ່ນຳແດ່. ຊິໄປບໍ່? ໄປ. ເບິ່ງແມ່ພີ່ໆ ຖະໜົນຫົນທາງ ລະດູຝົນກໍຈະເປັນແບບນີ້ລະ ຖະໜົນຫົນທາງບ້ານເຮົາ. ໂອ້ ນີ້ຖະໜົນຫົນທາງນະ ທາງກະເປື້ອນ ເຫັນບໍ່? ຜູ້ໃດກໍໜີເບິດແລ້ວເນາະພີ່ໆເນາະ. ນີ້ເຮືອນເພິ່ນກໍຈະແບບປິດປະຕູປິດໜ້າຕ່າງ ເບິ່ງ ເບິ່ງທາງ ຕາຢ້ານທາງ. ແຕ່ວ່ານີ້ເບິ່ງພີ່ໆ ເຮືອນເພິ່ນແຕ່ລະຫຼັງເພິ່ນກໍປິດປະຕູເບິດແລ້ວນະ. ປິດປະຕູໜີໄປເບິດລະ. ເບິ່ງພີ່ໆ ທາງຫຼັງ ຖະໜົນຫົນທາງ ນີ້ລະ ໃນລະດູຝົນເນາະ. ແມ່ນ ອີ່ຫຍັງກະຍາກ ທາງກະເປື້ອນ. ນ້ຳກະແບບ ໂອ້ ບໍ່ໃຫ້ເວົ້າ ເບິ່ງເດີ ເບິ່ງເດີ ຊິໃຫ້ໄປເບິ່ງນ້ຳກ່ອນ. ໂອ້ ໝ່ອງນີ້ກະຂຶ້ນມາອີກໜ້ອຍໜຶ່ງແລ້ວໄດ໋ນີ້ນະ. ນີ້ພີ່ໆ ປາດ ນ້ຳກະຂຶ້ນມາຮອດພີ້ລະ. ນີ້ ທາງອັນນີ້ກະຊິຖ້ວມແຫຼະ ທາງອອກກະໄດ້ ນີ້ ຈັກວ່າຈັກໜ້ອຍອີກປະມານ 2-3 ຊົ່ວໂມງນີ້ ບໍ່ແມ່ນນ້ຳຊິຖ້ວມເບິດເລີຍບ່ອນນີ້ນະ. ນີ້ເບິ່ງ ນ້ຳມັນກະຂຶ້ນມາຮອດນີ້ລະ. ປາດ ໂອ້ໂຫ ເບິ່ງ ນ້ຳ ປາດ ນ້ຳຫຼາຍຂະໜາດ. ອຸ້ຍ ຢ້ານເດ້ ຄົນລາວແຕກເນາະ. ນີ້ ເບິ່ງ ທາງອອກກໍຈະມີສວນມົງສວນມັນເຂົາແບບນີ້ລະພີ່ໆ. ເປັນຈັ່ງໃດຄວາມຮູ້ສຶກ ຖ້າວ່າແບບນ້ຳມັນຂຶ້ນຢູ່ບົນລົດແບບນີ້ຕະຫຼອດນະ? ຢ້ານ ຊິໜີໄປຢູ່ໃສ? ຢ້ານ ເຮົາກໍບໍ່ຮູ້ຊິໄປຢູ່ໃສ ຖ້າສົມມຸດວ່ານ້ຳເຂົາເຈົ້າເຂົ້າມາໄດ້ ແລ້ວກະມາຢູ່ບ້ານນີ້ ເຂົາເຈົ້າຊິກໍໄດ້ຈຳເປັນຢູ່ບ້ານເລີຍ. ເຫັນມີພໍ່ລຸງມາຮັບໄປຢູ່ນຳເດຊະ? ໄປ ໄປຢູ່ບໍ່? ຕອນນີ້ບໍ່ວ່າຜູ້ໃດມາຮັບກໍໄປແມ່ນບໍ່? ແມ່ນ ຢ້ານແຮງເນາະ. າະວ່າຫຼາຍຄອບຄົວຫຼາຍເຮືອນເພິ່ນກໍອົບພະຍົບອອກໄປເບິດແລ້ວ. ແຕ່ວ່າບາງເຮືອນເຂົາກໍບໍ່ໄດ້ອອກໄປເນາະພີ່ໆເນາະ ເພາະເພິ່ນກໍແບບເຖົ້າແດ່ ຫຼືວ່າບໍ່ມີລົດອອກໄປ ບໍ່ສະດວກສະບາຍເນາະ. ແມ່ນ ເພິ່ນກໍບໍ່ໄດ້ອອກໄປ ແຕ່ວ່າເຮົານີ້ເພິ່ນຊວນເນາະ ມີໂອກາດເຮົາກໍເລີຍວ່າ ໄປກໍໄປ ເພາະວ່າເພິ່ນວ່າຈະມີ ຖ້າເກີດນ້ຳມັນຂຶ້ນມາຈິງໆ ຈະມີແບບລົດອີ່ຫຍັງເກາະ ມາຮັບມາຊ່ອຍນະ. ມັນຈະເປັນລົດຍ່ອຍໆ ໃຫຍ່ໆ ເຮົາກໍບໍ່ຮູ້ລົດອີ່ຫຍັງ. ແລ້ວເພິ່ນກໍຈະເອົາເຂົ້າເອົານ້ຳມາໃຫ້ກິນເນາະ. ແມ່ນ. ເພິ່ນກໍອາດຈະກະກຽມສະຖານທີ່ໄວ້ໃຫ້ເຮົາຢູ່ເຮົາເຊົາ. ເບິ່ງນີ້ ປາດ ນາເພິ່ນກະຖ້ວມເດ້ນີ້ ໜ້າຈະຫາແຕ່ແຫ້ງເນາະ ນາໂຕນີ້ນະ. ແມ່ນ. ເພາະວ່າມື້ນີ້ຝົນບໍ່ຕົກແຮງ. ຝົນພໍແບບນ້ອຍໆ ເປັນຝອຍເປັນຝອຍຢູ່ຝົນ. ກະພາວະນາຂໍໃຫ້ຝົນຢຸດຕັ້ງແຕ່ມື້ນີ້ໄປເນາະ. ແມ່ນ. ຖ້າເກີດຝົນຢຸດນີ້ກະຖືວ່າ ດີ ດີ ເພາະວ່ານ້ຳຕົງຂົວທີ່ເຮົາອອກມາຫັ້ນມັນກະແຫ້ງແລ້ວເນາະ. ແມ່ນ ແຫ້ງແລ້ວ. ຖ້າແບບຝົນບໍ່ຕົກໃສ່ຕື່ມນີ້ກະໜ້າຈະແບບແຫ້ງລົງເລື້ອຍໆ ນ້ຳເຂື່ອນເພິ່ນກະໜ້າຈະຫຼຸດລົງເນາະ ເບົາລົງ ເພາະວ່າແບບມັນບໍ່ອັນນັ້ນແລ້ວ. ປາດ ນີ້ ເບິ່ງເຮືອນເພິ່ນກະຖ້ວມຄືກັນພີ່ໆ. ເປັດໄກ່ມັນເອົາເມືອເລີຍ. ເປັດໄກ່ເພິ່ນກະເອົາໜີເບິດ.